ແຕ່ນີ້ນະ ຕອນນີ້ການສະແດງກໍຖືວ່າຮຽບຮ້ອຍແລ້ວເນາະ. ດຽວເຮົາຊິພາເລາະຊົມບັນຍາກາດເນາະ. ໄປທາງໃດກ່ອນເນາະ? ຄືຄົນຫຼາຍແທ້. ກັບໄປຫາສອງພໍ່ລູກກ່ອນຊະ. ຄົນຫຼາຍແຮງເນາະ ຈະບໍ່ມີທາງໄປ. ເຂົາເຈົ້າຊິສະແດງຫຍັງຕໍ່ອີກຈັກໜ່ອຍ? ດຽວຊິເປັນກາຍະສິນບໍ່ເນາະ? ດຽວຖ້າເບິ່ງຊະນະ. ໂອ້ ທາງຊິໄປ ຍ່າງໄປຍ່າງມາຢືນບັງເຂົາເຈົ້າຢູ່. ແຕ່ນີ້ຖ້າເບິ່ງເນາະ ເພິ່ນຊິເຮັດສະແດງກາຍະສິນເນາະ. ເຮົາຕ້ອງໄປຢູ່ທາງເບື້ອງນັ້ນ. ອັນນີ້ແມ່ນເພິ່ນສະແດງ ເດັກນ້ອຍເນາະ ເພິ່ນສົນໃຈຢາກເຮັດກາຍະສິນ. ເຊິ່ງວ່າກໍໜ້າຈະແມ່ນລູກຂອງຄົນຢູ່ໃນນີ້ແຫຼະເນາະ ຄິດວ່າ ເຫັນເຂົາເຈົ້າມາຖາມຍົວໆຢູ່ ແຕ່ວ່າປະມານຢາກລອງເຮັດແບບນີ້ຫັ້ນນະ ຢາກລອງຂີ່. ຖ້າລູກສາວເຮົາມາເຫັນນີ້ ຄືຊິຢາກເຮັດຄືແຫຼະ ຂີ່ຄໍພໍ່ເພິ່ນ. ຜູ້ນ້ອຍໆນີ້ກໍຢາກເຮັດນຳເນາະ. ໂອ້ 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 ຍັງບໍ່ກ້າເນາະ ຢ້ານແດ່ ບໍ່ກ້າຢືນ ເພິ່ນຢ້ານ. ລົມສັ່ນ ມີຫຼາຍ ເດັກນ້ອຍຫຼາຍຄົນເນາະ ກໍຢາກລອງສະແດງ. ໂອ້ ເກັ່ງຫຼາຍຜູ້ນີ້. ນີ້ກໍເປັນການສະແດງອອກຂອງເດັກນ້ອຍເນາະ ເພິ່ນຢາກລອງຂີ່ ຢາກລອງສະແດງຄືນັກສະແດງເພິ່ນເນາະ. ກະຫຼາຍຄົນເຕີບເນາະ ບາງຄົນກະຢ້ານ ບາງຄົນກະຮູ້ສຶກແບບດີໃຈເນາະ ໄດ້ເຮັດຕາມແບບທີ່ເພິ່ນຕ້ອງການຫັ້ນນະ. ຕອນນີ້ກະຊິພາຍ່າງເລາະຊົມເນາະ ດຽວໄປເບິ່ງຮ້ານກ່ອນ ຂາຍຫຍັງແດ່. ຍັງບໍ່ທັນໄດ້ຊື້ຫຍັງນຳເພິ່ນເນາະ ຫາກໍອອກມາແລ້ວກໍເບິ່ງເພິ່ນສະແດງນີ້ເນາະ ສະແດງແລ້ວ ແລ້ວກໍເບື້ອງນີ້ເພິ່ນຂາຍຂະໜົມເນາະ. ອໍ ມີຜັກຄຽມນຳ ກິໂລເທົ່າໃດນີ້? ກິໂລ 14 ກະທຽມ. ເປັນ ເບື້ອງນີ້ແມ່ນນ້ຳເນາະ ນ້ຳເຜິ້ງ 8 ເອີໂຣ. ເບື້ອງນີ້ກໍນ້ຳເຜິ້ງຄືກັນ ຍັງບໍ່ແນ່ໃຈ. ຮ້ານນີ້ຂາຍກະແລັມເນາະ. ໄຟຟ້າບ່ອນນີ້ ມີໝາກອາບຣິໂກ ຂາຍ 5 ກິໂລ 15 ເອີໂຣເນາະ. ໂຕນີ້ບໍ່ຮູ້ແມ່ນໝາກຫຍັງ. ປະຕູກວກໆ ມາຊິມ ເພິ່ນໃຫ້ຊິມເນາະ. Merci. ລອງຊີມເບິ່ງເນາະ. ໝາກອາມອນ ແມັກຊີ ໝາກອາມອນເນາະ ເພິ່ນເຮັດເອືອບຫວານ. ແຊບຢູ່. ຍ່າງເລາະຕໍ່ເນາະ ອາຫານເພິ່ນ 7 ເອີໂຣ ນີ້ລະ. ເລີ່ມເປີດເພງແລ້ວທາງນັ້ນ. ລົມໆເນາະ. ຍ່າງຊອກຫາລູກຫາຜົວກ່ອນບັດນີ້. ທາງດ້ານໜ້າເຮົາດົນຕີເລີ່ມຂຶ້ນແລ້ວເນາະ. ທີ່ຖ່າຍບໍ່ໄດ້ຫຼາຍເນາະ ແຕ່ວ່າຊິເອົາພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງນຳບຸນມື້ນີ້. ເຫັນຄົນຫຼາຍກໍມ່ວນເນາະ ຄົນສຸຄົນກໍອອກມາ ເພາະວ່າອາກາດມັນຮ້ອນຫຼາຍ. ດີແຕ່ມີລົມ ລົມສອງສາມມື້ມານີ້ແຫຼະ. ໂອເຄ ຂອບໃຈທ່ານຜູ້ຊົມທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເດີ. ມື້ນີ້ເຮົາກໍໄດ້ອອກມາພາເລາະຊົມງານບຸນໝາກອາບຣິໂກເນາະ ແລ້ວກໍໄດ້ເຫັນການສະແດງກາຍະສິນ. ເຮົາກໍບໍ່ໄດ້ອອກມາແຕ່ເວັນເນາະ ອາດຈະບໍ່ໄດ້ເຫັນຫຼາຍ. ເດັກນ້ອຍກໍມີການຫຼິ້ນເກມ ຫຼິ້ນອິນເຕີລູດຕ່າງໆເນາະ ແລ້ວກໍຫຼັງຈາກນັ້ນກໍສຸດທ້າຍກໍຈະແມ່ນຄອນເສີດເນາະ ແລະບັນດາຄົນທີ່ມາກໍແມ່ນຊອກກິນດື່ມກັນເນາະ ລວມກັນ ປະມານນີ້. ບຸນຝຣັ່ງ. ພົບກັນໃໝ່ຄລິບໜ້າເດີ. ຝາກຕິດຕາມຊ່ອງຂອງເຮົາແດ່ເນາະ ນູນູ ສາວລາວຝຣັ່ງເສດໃຕ້. ກ່ອນ ບາຍບາຍ.